ແຊບ ແຊບ. ໂຕກ່ຽວເຮັດກິນ ໃຫ້ກິນ ໃຫ້ໂຕກ່ຽວຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີ. ແຊບກໍແຊບແທ້ໆ ພີ່ນ້ອງ. ອົດໃຈບໍ່ໄຫວ ຫອມອ້ອມໜຽວແຮງແລ້ວ ຈອງກໍຈັກໄວ້ໃສແລ້ວ. ປາດ ເບິ່ງໜຽວສົດໆນີ້ພີ່ນ້ອງ ໜຽວກັບແມງກະເດີດເນາະ ແບບນີ້ແຫຼະມັນແຊບ ເວລາເຮົາເອົາມາເຮັດກິນ. ອຸ້ຍ ຍັງດິນໆຢູ່ເລີຍພີ່ນ້ອງ ນີ້ ແມງກະເດີດ ແມ່ເພິ່ນວ່າແບບນີ້ລະມັນແຊບ ໜຽວ ແລ້ວກະໄຂ່ມົດແດງເນາະພີ່ນ້ອງ. ປາດຕິໂທພີ່ນ້ອງ ມື້ນີ້ໄດ້ໜຽວສົດໆກັບໄຂ່ມົດແດງມາສູ່ແມ່ຫວາກິນພີ່ນ້ອງ. ແມ່ຫວາເພິ່ນດີໃຈຂະໜາດເລີຍ ຊິໄດ້ກິນອ້ອມໜຽວໃສ່ຜັກນາງເລີດ ໃສ່ໜໍ່ໄມ້ສົ້ມພີ່ນ້ອງ ມື້ນີ້ ແລ້ວກະໄຂ່ມົດແດງພີ່ນ້ອງ. ເບິ່ງນີ້ ປາດໂທ້ ມີແຕ່ແນວສົດໆໃໝ່ໆພີ່ນ້ອງ. ນ້ອງໂຕກ່ຽວກະຄ້າງນ້ຳແລ້ວລຽບຮ້ອຍເນາະ ບັດນີ້ກະຊິມາລົງມືເຮັດອ້ອມໜຽວກັນເລີຍພີ່ນ້ອງ. ຊິມີແຕ່ໜຽວກັບແມງກະເດີດເນາະພີ່ນ້ອງ. ນ້ອງໂຕກ່ຽວກະຊິໃສ່ເຂົ້າເບືອລົງໄປເລີຍ ເຂົ້າເບືອແລ້ວກະໝາກເຜັດ ໃສ່ແປ້ງນົວໜ້ອຍໜຶ່ງເນາະພີ່ນ້ອງ ບໍ່ຕ້ອງໃສ່ແບບໃສ່ຫຼາຍພີ່ນ້ອງ. ໝານ້ອຍລູກນາງໂສນສອງໂຕ. ນ້ອງໂຕກ່ຽວກະຕົ້ມນ້ຳໃຫ້ແມ່ເພິ່ນອາບໄດ໋ພີ່ນ້ອງ ເພາະວ່າຄືອັນຍາມແລງໆມາແລ້ວມັນຢາກໜາວໄດ໋ ຕອນແລງນະ. ປົກກະຕິແມ່ເພິ່ນກະຊິອາບກາງເວັນຫັ້ນແຫຼະ ແຕ່ມື້ໃດອາບຄ່ຳເຮົາກະຕົ້ມນ້ຳໃຫ້ແມ່ເພິ່ນອາບ. ໃສ່ໜໍ່ໄມ້ສົ້ມ ເຮົາເຮັດເອງກະຄືມັນດີຕົງທີ່ວ່າເຮົາບໍ່ໄດ້ໃສ່ສານກັນບູດ ມັນບໍ່ມີສານເຄມີເນາະແມ່ເນາະ. ເວລາເຮົາອັນ ໃສ່ແຕ່ເກືອ ໃສ່ໜໍ່ໄມ້ສົ້ມ. ໝານ້ອຍມັກຄາບເກີບພີ່ນ້ອງ ລູກນາງໂສນເກີດໃໝ່ ດື້ໆ. ໃສ່ປາຮ້າລົງໄປພີ່ນ້ອງ ນີ້ ໃສ່ແນວລະເລັກລະໜ້ອຍ ບໍ່ຕ້ອງໃສ່ຫຼາຍ ບໍ່ຕ້ອງປຸງຫຼາຍ. ໃສ່ເກືອລົງໄປເພິ່ນວ່າ ຄົນລາວຢ່າຂາດໄອໂອດີນເພິ່ນວ່າ ກິນເກືອແດ່ຈັກໜ້ອຍໜຶ່ງ. ລືມບໍ່ໄດ້ເດີພີ່ນ້ອງ ຫົວສີໄຄນີ້ໃສ່ລົງໄປເລີຍ. ແມ່ເພິ່ນວ່າໃສ່ລົງໄປເລີຍເຄິ່ງໜຶ່ງ ໃຫ້ແບບວ່າມັນສຸກໆເລີຍເຄິ່ງໜຶ່ງ ອີກເຄິ່ງໜຶ່ງແລ້ວໃສ່ນຳຫຼັງ ເພິ່ນວ່າ. ເອົາ ໃສ່ລົງໄປເລີຍຈ້ະ. ເຮົາກະຊອຍກ່ອນເນາະພີ່ນ້ອງ ເວລາເຮົາກິນມັນຈັ່ງສະບາຍ ມັນຈັ່ງຄັກ. ມາ ເອົາໜຽວເຮົາລົງໄປເລີຍເດີພີ່ນ້ອງ. ແມງກະເດີດຫັ້ນນະ ສົດໆເລີຍເດນີ້. ເອີຍ ພີ່ນ້ອງ ປ້າ ເອົາໜຽວລົງໄປລະຫອມເນາະແມ່ເນາະ ຫອມໜຽວຂະໜາດເລີຍພີ່ນ້ອງເອີຍ. ມັນເຂົ້າກັນອີ່ຫຼີໄດ໋ກັບຜັກອີເລີດກັບອັນໜໍ່ໄມ້ສົ້ມຫະ. ເອົາລົງໄປເລີຍແມ່ເອີຍ ອັນນີ້ກະຜັກອີເລີດນີ້ ລົງໄປເລີຍ ຫອມຄັກອີ່ຫຼີ. ແມ່ຫວາກະນັ່ງໃຫ້ກຳລັງໃຈຢູ່ໃກ້ໆນີ້ແຫຼະພີ່ນ້ອງ. ອາບນ້ຳແລ້ວເພິ່ນວ່າ. ນ້ຳເອາະເຈາະພີ່ນ້ອງເອີຍ ພໍດີເນາະແມ່ເນາະ ບໍ່ຕ້ອງໃສ່ນ້ຳຫຼາຍເດີພີ່ນ້ອງ. ຫົວສີໄຄ ໜໍ່ໄມ້ສົ້ມ ຂາດບໍ່ໄດ້ແຫຼະ ຜັກນາງເລີດ ແລ້ວກະຊິກ້ອຍໄຂ່ມົດແດງເດີພີ່ນ້ອງ. ນີ້ ໄຂ່ມົດແດງກະແມ່ໄດ້ຫຼາຍກວ່າມື້ນັ້ນເນາະ ມື້ນັ້ນເຮົາຊື້ມານະ ມີແຕ່ໄຂ່ປາຍ ແບບໄຂ່ບໍ່ຕຶງນະພີ່ນ້ອງ ຜັດມັນບໍ່ມີໄຂ່ຕຶງຫຼາຍ ແຕ່ວ່າອັນນີ້ຫະໄຂ່ຕຶງຫຼາຍເຕີບພີ່ນ້ອງເອີຍ. ແມ່ຫວາເພິ່ນຊົງຊິກິນແຊບມື້ນີ້ຫະ ຂະໜາດໄຂ່ປາຍເນາະ ແມ່ຫວາເພິ່ນຈ້ຳກິນກະຍັງແຊບ. ບໍ່ມັກເກືອ ມັນ ໃສ່ນິດໜຶ່ງ ໃສ່ແມັກກີ້ເນາະ ແມັກກີ້ ແລ້ວກະໃສ່ອັນຜັກ ໃສ່ໜ້ອຍ ໃສ່ໜ້ອຍໜຶ່ງ. ໂອ້ຍ ຫອມຄັກ ຫອມຄັກພີ່ນ້ອງ. ຄົນຈັກໜ້ອຍ. ຫອມບໍ່ແມ່? ຫອມ. ນັ້ນ ເຕະດັງເລີຍ ເຕະດັງແມ່ຫວາເລີຍພີ່ນ້ອງ. ປ້າ ພີ່ນ້ອງ ແມ່ເພິ່ນຫິວເຂົ້າແຮງ ເພິ່ນວ່າອົດໃຈບໍ່ໄຫວ ຫອມອ້ອມໜຽວແຮງແລ້ວ ຈອງກະຈັກໄວ້ໃສແລ້ວ. ແມ່ຫວາເພິ່ນຫິວເຂົ້າ ຕັກໃຫ້ເພິ່ນກິນກ່ອນເນາະພີ່ນ້ອງ. ປາດຕິໂຕ ຫອມຂະໜາດເລີຍ. ຂອງໂປດ ແມ່ຫວາເລີຍ. ນັ້ນ ຊິໄດ້ຈັກຄະແນນເນາະມື້ນີ້? ຊີມມາກ່ອນເດີ. ນັ້ນ ຊີມເລີຍ ຊີມເລີຍ. ປະເລີຍບ່ວງ ແລ້ວກະຕັກໃສ່ຖ້ວຍໄວ້ ແລ້ວກະກວບໄວ້. ຕັກໃສ່ຖ້ວຍໄວ້ກ່ອນບັດນີ້. ກ້ອຍໄຂ່ມົດແດງນຳກະບໍ່ທັນໄດ໋ນີ້ພີ່ນ້ອງເອີຍ. ນີ້ ໝໍເພິ່ນບອກວ່າຄົນເບົາຫວານບໍ່ໃຫ້ກິນເຂົ້າຄ່ຳເນາະພີ່ນ້ອງເນາະ. ໂຕກ່ຽວກະ ອ້າວ ເຮັດຢູ່ເຮັດກິນໃຫ້ແມ່ເພິ່ນກິນເລີຍພີ່ນ້ອງເອີຍ. ຄ່ຳມາ ຢ້ານມັນຄ່ຳແບບ ບໍ່ຢາກໃຫ້ນ້ຳຕານເພິ່ນອັນນັ້ນຫັ້ນນະ. ກາງຄືນບໍ່ຢາກໃຫ້ເພິ່ນກິນຄ່ຳ ບໍ່ໃຫ້ກິນເຂົ້າແລງ ບໍ່ໃຫ້ເກີນ 5 ໂມງ 6 ໂມງແລງນະພີ່ນ້ອງ. ຊີມເລີຍແມ່ ກິນເລີຍ. ໄຂ່ມົດແດງຜັດ ຍັງບໍ່ໄດ້ໃສ່ເກືອໃຫ້ເລີຍ ແປັບໜຶ່ງ. ແຊ ແຊບໆ ມາເດີພີ່ນ້ອງ ເອັຟຊີລາວຢູ່ໃສຕ່າງປະເທດ ມາກິນແກງໜຽວ ແກງມັນກະດິດກະດິດ ແຕ່ແມ່ຫວາ. ເປັນແນວໃດແມ່ ຈັກຄະແນນ? ພໍດີບໍ່? ຄັນເວົ້າເຖິງລົດຊາດເຄັມເນາະ ນ້ອງໂຕກຽວ ເວລາເຮັດກິນດຽວນີ້ຫາ ລົດເຄັມລົງໄປອີກໜ້ອຍໜຶ່ງ ບໍ່ຕ້ອງເອົາເຄັມຫຼາຍ. ບໍ່ເຄັມ. ພໍດີບໍ່ແມ່? ພໍດີ. ນັ້ນ ພໍດີສົດເນາະ ຄັນຊິເວົ້າແລ້ວກະ. ຂົ້ວໄຂ່ມົດແດງກ່ອນໜ້ອຍໜຶ່ງເນາະ ໂຕກຽວກິນອັນດິບບໍ່ໄດ້ ອັດຍາກ ຂົ້ວໜ້ອຍໜຶ່ງກ່ອນ. ດຽວເຮົາຊິໃສ່ເກືອໃຫ້ແມ່. ແຊບ ແຊບຈົນເສັ້ນ. ເພາະວ່າໄປຫາໝໍເດ້ພີ່ນ້ອງ ໄປຫາຊື້ແນວກິນໃຫ້ແມ່ ບໍ່ມີໄດ໋ ປີ້ງປູປີ້ງປາ ສ່ວນຫຼາຍມັນຊິມີແຕ່ປີ້ງໄສ້ກອກ ປີ້ງອັນແນວຫວານໆ ແມ່ກິນບໍ່ໄດ້ນະພີ່ນ້ອງ ກໍເລີຍບໍ່ໄດ້ກິນ. ເອົາແມ່ຄົນ. ຜັກມາຕາມຫຼັງເດີແມ່ ຂົ້ວອັນນີ້ແລ້ວກ່ອນ ດຽວໄປເອົາຜັກມາໃຫ້. ຜັກກະ ຍັງ ຄົນເລີຍ. ຜັກກະຜັກສົດເນາະ ເຮົາຕ້ອງລ້າງໃຫ້ສະອາດພີ່ນ້ອງ. ນ້ອງໂຕກຽວກໍລ້າງນ້ຳໜຶ່ງກ່ອນ ແລ້ວກໍແຊ່ເບກກິງໂຊດາເນາະ ຈັ່ງເອົາມາໃຫ້ແມ່ເພິ່ນກິນພີ່ນ້ອງເອີຍ. ຜັກມາແລ້ວເດີພີ່ນ້ອງ ນີ້ຜັກນອກ ຫຼືວ່າໃບບົວບົກ. ແຊບ ແຊບເລີຍ ຜັກນອກກໍແຊບ. ລ້າງສະອາດແລ້ວກໍໝັ້ນໃຈເດີພີ່ນ້ອງ ໃຫ້ແມ່ເພິ່ນກິນເນາະ. ນີ້ ຜັກອັນນີ້ໃສ່ອັນກ້ອຍໄຂ່ມົດແດງພີ່ນ້ອງ. ຜັກມານຳຫຼັງ ເພາະວ່າຜັກມັນຕ້ອງແຊ່ຊະກ່ອນເນາະ ແຊ່ເບກກິງໂຊດາ. ໄຂ່ມົດແດງກະເປັນໂປຣຕີນຊັ້ນດີພີ່ນ້ອງເອີຍ. ຄືແມ່ຫວານະ ເພິ່ນຊິບໍ່ກິນໄຂ່ ໄຂ່ໄກ່ ໄຂ່ອີ່ຫຍັງນີ້ ແບບຢ້ານຜິດຫັ້ນນະພີ່ນ້ອງ ກໍເລີຍວ່າກິນແບບໄຂ່ນົກກະທາທີ່ແມ່ເພິ່ນກິນ ແລ້ວກະໄຂ່ມົດແດງເນາະແມ່ເນາະ ປະເພດໄຂ່ມີໂປຣຕີນເພິ່ນກິນນະ ຄັນແນວອື່ນເພິ່ນກໍບໍ່ກິນ. ໃສ່ໝາກເຜັດກ່ອນໜ້ອຍໜຶ່ງ. ສະບາຍດີພໍ່ແມ່ພີ່ນ້ອງ ສາວສຸກກະແບ່ງເອົາແກງໜຽວມາໃຫ້ເອື້ອຍໝີ. ແຊບບໍ່ແມ່? ແຊບ. ຊີມເບິ່ງອ່ອມໜຽວກ່ອນພີ່ນ້ອງ ປ້າ ແຊບກະແຊບແທ້ໆພີ່ນ້ອງ. ພີ່ນ້ອງເອີຍ ແຊບແຮງ ອ່ອມໜຽວ. ປ້າ ໂຕໃຫຍ່ແທ້ອັນນີ້ແມ່. ຕົ້ມຊ້ຳ ໜຽວ. ປາຕິໂຕ ເບິ່ງໃຫ້ເພິ່ນເບິ່ງກ່ອນ. ອ້າວ ໜຽວແທ້ ມັນໃຫຍ່ແທ້ພີ່ນ້ອງ ໂຕນີ້ນະ. ເບິ່ງນີ້ ແມ່ກະດຶກ ໜຽວໃຫຍ່ ໜຽວນ້ອຍ ມີເບິດ. ເດ້ ຂອງແມ່ກະເຫັນໜຽວໃຫຍ່. ແມ່ເອົາບໍ່? ເອົາໂຕ ເອີ ແມ່ກະມີແລ້ວໂຕໃຫຍ່. ມາພີ່ນ້ອງຊີມ. ແຊບແລ້ວແມ່. ໜຽວເວລາອ່ອມມັນເປັນຫອມ. ກ້ອຍໄຂ່ມົດແດງພີ່ນ້ອງ. ອັນນີ້ໂຕສຸກເນາະ ແມ່ວ່າເພິ່ນມັກແບບດິບນະແມ່ເນາະ. ເຮົາຜັດມັກແບບສຸກ ກິນບໍ່ໄດ້ໂຕດິບຫັ້ນເນາະ ໂຕກຽວນະ. ແມ່ວ່າເຮົາກິນໄດ້ແຕ່ໂຕອັນ ເພິ່ນມັກໂຕດິບ. ແມ່ເອົາອີກບໍ່ນີ້ ໜຽວນີ້? ເອົາຢູ່. ເພິ່ນຂາຍກໍຫຼາຍຢູ່ໄດ໋ ໜຽວແມ່ເອີຍ ສອງບ່ອນ. ມີມື້ນີ້ຂາຍແນ່ 40 ບາດ 20 ພັນ. ເງິນບໍ່ມີແມ່. ແພງ ແພງ ມີບ່ອນດຽວກະຈິບດຽວ. ແມ່ເພິ່ນພັດຢາກກິນປາຄໍ່ເນາະ ບໍ່ມີ. ອາບນ້ຳຍັງເຊັນຢູ່ແມ່. ໜາວ. ແມ່ກິນໃສ່ຜັກ. ຊອບພີ່ນ້ອງ ແຊບສຸດເລີຍ. ເອົາລາບຊີ້ນມາແລກກໍບໍ່ເອົາ. ອ່ອມໜຽວມື້ນີ້ນະພີ່ນ້ອງເອີຍ ເນາະແມ່. ດົນໆຈະກິນ ແຊບ. ດົນແລ້ວບໍ່ໄດ້ກິນນະ ມັນແຊບ. ຜູ້ໃດເຄີຍກິນແດ່ພີ່ນ້ອງ ອ່ອມໜຽວໃສ່ຜັກອີເລີດນະ ຜັກນາງເລີດຫະ. ອ່ອມໜຽວໃສ່ໜໍ່ໄມ້ສົ້ມ ໜໍ່ໄມ້ສົ້ມໜ້ອຍໜຶ່ງ. ບໍ່ໄດ້ເຄັມບໍ່ໄດ້ຈາງນະແມ່ ພໍດີເນາະ. ໃສ່ຜັກເລີດ ປ້າ ດອກນີ້ມັນຖືກແທ້. ຜັກອີເລີດເອົາຂຸດລົງມາປູກລຸ່ມເລີຍ ຍາມມັນຕາຍຢູ່ເທິງ. ຍາມຝົນລະໄດ້ກິນຢູ່ພຸ້ນ ຕ້ອງຂຸດມັນເອົາມາ ບໍ່ ຍາມຝົນລະມັນກະປົງ ມີແຕ່ເຮົາຫົດນ້ຳເປັນເລັກນ້ອຍ. ຕໍ່ໄປແມ່ຫວາກໍຊິໄດ້ກິນເຂົ້າເຊົ້າແລ້ວເດີພີ່ນ້ອງ ກິນເຂົ້າສວຍ. ກິນເຂົ້າເຊົ້າສວຍແຫຼະ ເຂົ້າໜຽວ. ຕອນເຊົ້າລະກິນເຂົ້າໜຽວໄດ້ ແຕ່ວ່າຕອນທ່ຽງກັບຕອນເຢັນເນາະ ຕ້ອງກິນເຂົ້າເຊົ້າ ເຂົ້າສວຍເນາະພີ່ນ້ອງ ແມ່ຫວາ. ໂອ້ຍ ຈະຕັ້ງໃໝ່ເນາະ. ມື້ນີ້ຫຸງບໍ່ທັນ ເພາະວ່າພາແມ່ເພິ່ນໄປຊື້ຢາມາພີ່ນ້ອງ ໄປຫາໝໍ. ມາເດີພີ່ນ້ອງເດີ ກິນອ່ອມໜຽວນຳກັນ ຜູ້ໃດຢາກ ຢູ່ທາງໄກເນາະ ຜູ້ໃດດົນແລ້ວບໍ່ໄດ້ກິນກໍ ເພິ່ນຄືຊິຢາກເນາະແມ່ເນາະ ຜູ້ໃດເພິ່ນແບບເຄີຍກິນແລ້ວເພິ່ນເຫັນເຮົາກິນຫັ້ນນະ. ເຄີຍກິນຢູ່ແຕ່ບ້ານແຕ່ເມືອງ ຢູ່ບ່ອນໄກໆບໍ່ໄດ້ກິນ. ລືມໃຫ້ພີ່ນ້ອງເບິ່ງໃກ້ໆ. ນີ້ພີ່ນ້ອງ ກ້ອຍໄຂ່ມົດແດງນີ້ ໜຽວ ໜຽວເດີ. ແຊບ ໃສ່ນ້ຳໜ້ອຍໆ ເອາະເຈາະນະແມ່ເນາະ. ຄະແນນ 100 ເລີຍ ຫັ້ນ ພີ່ນ້ອງເອີຍ ຈັກເຮັດເມນູຫຍັງນະແມ່ວ່າໃຫ້ແມ່ຄະແນນ 100 ອັນ 101 ນະພີ່ນ້ອງ ບໍ່ແມ່ນເມນູຫຍັງ. ລືມແລ້ວ. ປາຄໍ່ເດ້ ພັນປາຄໍ່ຫະ. 101 ນະ ເຈົ້າເວົ້າຫະ. ພັນປາຄໍ່. ມື້ນັ້ນຜັດແຊບ ແຊບອີ່ຫຼີພີ່ນ້ອງ ພັນປາຄໍ່ ມື້ອັນເອົາໄປກິນກັບແມ່ຢູ່ເຮືອນເອື້ອຍໝິງເນາະ ຕອນນ້ອງນ້ອຍເພິ່ນຍັງຢູ່ເດ້. ອັງເປົາລົງແມ່ລູກ ແມ່ຕີຈັ່ງໃດເພິ່ນກໍບໍ່ລົງ. ເບິດແລ້ວ ເສື້ອແມ່ຂົນມັນນີ້. ເສື້ອແມ່ວ່າ ເສື້ອນ້ອງໂຕກຽວຊັກໃຫ້ ຊັກອັນມື້ເຊົ້ານີ້ແຫ້ງແລ້ວເນາະແມ່ ເສື້ອ ແຫ້ງໄວລະ. ຂອງທຳມະຊາດມີແຕ່ວິຕາມິນນະແມ່ເນາະ ຂອງມີວິຕາມິນພີ່ນ້ອງ. ກ້ອຍໄຂ່ມົດແດງ ແມ່ຕັກໃສ່ໂລດຂອງເຈົ້າຫະ ໂຕດິບເຮົາ ໂຕສຸກ. ຮູ້ແລ້ວວິທີປູກຜັກໜອກ ເອົາຮາກມັນລົງ ແລ້ວກໍເອົາດິນຖົມເລີຍນະແມ່ເນາະ ແລ້ວມັນກໍງອກຂຶ້ນມາພີ່ນ້ອງ. ຄັກຂະໜາດເລີຍ. ແນວນັ້ນລະປູກ. ຕະກີ້ພັດວ່າເອົາເທື່ອລະເຫງົ້າ ເທື່ອລະເຫງົ້າ ສຽບ ສຽບ ສຽບລົງ ພັດວ່າບໍ່ໄຫວ ມັນເພື່ອຊິແລ້ວນະພີ່ນ້ອງ. ຕັດໃບມັນອອກແລ້ວ ຮາກມັນຖົມເອົາເນາະ. ເຮົາອັນຊື້ມາແລ້ວ ເຮົາຊອບຕັດເອົາໃບມັນໄປກິນ ຮາກມັນແຫຼະເອົາໄປປູກພີ່ນ້ອງ. ຕອນນັ້ນເຕັມອັນນັ້ນເລີຍແມ່ ເຕັມດິນລົດໃຫຍ່ນັ້ນເລີຍ ຕອນນັ້ນຫະ. ເພິ່ນປູກເປັນໜານ ເພິ່ນປູກຂາຍ ແມ່ນປູກທົ່ງນາ ງາມໆ ຜັກໜອກ. ແຊບ ແຊບ. ໂຕກຽວເຮັດກິນ ໃຫ້ກິນ ໃຫ້ໂຕກຽວຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີ. ສາທຸ. ໃຫ້ມີຄວາມສຸກຄວາມຈະເລີນ ເດີນທາງໄປໃສກໍແຄ້ວຄາດປອດໄພເດີລູກເດີ. ສາທຸ. ແຊບ ໂຕກຽວເບິ່ງແມ່ເຮັດກິນໃຫ້ກິນ. ໃຜຊັກເຄື່ອງໃຫ້ແມ່? ໂຕກຽວ. ໃຜຊັກຜ້າຫົ່ມໃຫ້? ໂຕກຽວ. ໃຜຊັກຜ້າຫ້ອງໃຫ້? ໂຕກຽວທັງເບິດ. ນີ້ຜ້າຫົ່ມກໍຍັງຕາກໃຫ້ເດ້ພີ່ນ້ອງ. ຄືຊິແຫ້ງແລ້ວແດດປານ. ໃຜພາໄປຫາໝໍ? ໂຕກຽວພາໄປມື້ນີ້. ໃຜເອົາຢາໃຫ້ກິນ? ໂຕກຽວເອົາຢາໃຫ້ກິນ. ຕື່ນເຊົ້າມາ ແມ່ວ່າຕື່ນມາເນາະ ໂຕກຽວຄຸມໃຫ້ກິນນ້ຳເລີຍ ແລ້ວກໍກິນນ້ຳປະມານສອງຕຸກນ້ອຍເນາະ. ນ້ຳຮ້ອນນ້ຳອຸ່ນກະໂຕກຽວຕົ້ມໃຫ້ໂລດ ຕອນເຊົ້າ ນ້ຳອາບມື້ແລງໂຕກຽວກໍຕົ້ມໃຫ້ໂລດ. ເພິ່ນກໍບອກໄດ້ວ່າໃຫ້ຊື້ຊາໃບໝ່ອນເນາະ ໂຕກຽວວ່າເນາະ ໂຕກຽວຫາບໍ່ຊື້ຊາໃບໝ່ອນ ເພາະວ່າມີໃບໝ່ອນຕົ້ມໃຫ້ແມ່ເພິ່ນກິນເປັນຊາເລີຍ. ເພິ່ນວ່າ ໂອ້ ແຮ່ງດີເນາະ ເພິ່ນແຮ່ງດີ ເພິ່ນເວົ້າຫາ. ຕົ້ມໃຫ້ກິນສົດໆນະ ມັນແຮ່ງມີອັນສັບພະຄຸນດີ ຄົນເບົາຫວານນະແມ່. ກິນຢາໄປນຳ ກິນຊາແບບເຮົາຕົ້ມເອງ. ຕື່ນເຊົ້າມາກະຄ້າງນ້ຳຮ້ອນໃຫ້ແມ່ເພິ່ນກ່ອນ ໃຫ້ແມ່ເພິ່ນກິນຢາ ພີ່ນ້ອງເອີຍ ກິນຢາ ກິນນ້ຳ ກິນເຂົ້າແລ້ວກໍກິນຢາ. ທີ່ວ່າຕັກແບ່ງໃຫ້ແມ່ຫວາເພິ່ນກິນກ່ອນນະ ເພິ່ນກິນຈົນເບິດ ແຊບແຮງເດ້ພີ່ນ້ອງເອີຍ. ນີ້ກໍຍັງໜ້ອຍດຽວ ນ້ອງໂຕກຽວກໍຊິຊ້ຳທ້າຍພີ່ນ້ອງ.